ສັງເກດວ່າມີຕັ້ງແຕ່ອັນນັ້ນນະ ອັນນ່າ ທະຫານກາດຜູ້ໜຶ່ງ ແຕ່ສອງຄົນກັບປືນ ແລ້ວກໍເຮົາຂຶ້ນລົດ ແລ້ວກໍມີແຕ່ທະຫານ ມີແຕ່ເພິ່ນບອກວ່າ ພວກສະຫາຍຊິໄດ້ໄປອັນຮ່ຳຮຽນ ມີແຕ່ທະຫານ. ໄດ້ເອົາຫຍັງໄປນຳມື້ນັ້ນ? ບໍ່ໄດ້ເອົາຫຍັງໄປນຳ ມີແຕ່ສົ່ງເຄື່ອງນຸ່ງຄາໂຕໝົດທະຫານ. ບໍ່ມີຫຍັງໝົດ ມີແຕ່ເຄື່ອງນຸ່ງຄາໂຕ ແລ້ວກໍມີຫຍັງຢູ່ໃນຖົງກໍແມ່ນເທົ່ານັ້ນ. ແລ້ວຄິດບໍ່ ຫຼັງຈາກຕອນຂຶ້ນຍົນໄປຮອດພຸ້ນແລ້ວວ່າ ເອະ ມີຄວາມຄິດແບບໃດຕອນນັ້ນ? ແມ່ນຫຍັງທີ່ໄດ້ຜ່ານສະໝອງໄປຕອນນັ້ນ? ຫຼັງຈາກທີ່ວ່າຂຶ້ນຍົນປຶບແລ້ວ ຮູ້ຈັກແລ້ວວ່າພວກເຮົາຖືກຈັບ ຄິດນະ ໝົດທຸກຄົນກໍໜ້າເສົ້າ ແລ້ວບໍ່ຄິດວ່າຊິເປັນແນວໃດໃນອັນຊີວິດນີ້ນະ ບໍ່ຮູ້ວ່າຊິໄປຖືກເຮັດແມ່ນຫຍັງຫັ້ນນະ. ຊິຖືກຈັບ ຖືກຄຸກ ຫຼືວ່າຂ້າຕາຍ ຫຼືຈັ່ງໃດ ມີແຕ່ອັນນັ້ນຄິດອອກບໍ່ໄດ້. ແຕ່ວ່າຖ້າເບິ່ງໄປ ຈົນກວ່າວ່າໄປຮອດຄຸກແລ້ວ ເພິ່ນເອົາໂສ້ເອົາສີກ ເອົາກັບມືຫຍັງມາໃສ່. ແລ້ວກໍ ໂອ້ ນີ້ເນາະ. ທັງທີ່ອັນນັ້ນ ພໍ່ກໍໄດ້ໄປປະທ້ວງ ໄປອັນນັ້ນ ສະໜັບສະໜູນນະໂຍບາຍໃໝ່ ເປັນຫຍັງຄືຄິດວ່າເພິ່ນປ່ຽນໃຈມາຄິດວ່າເປັນສັດຕູທີຫຼັງ? ເລື່ອງທີ່ອັນນັ້ນນະ ເຮົາໄປອັນນັ້ນນະ ມັນເປັນການທີ່ ມັນເປັນແຜນການຂອງເພິ່ນ ທີ່ຢາກໃຫ້ໄດ້ສຽງຫຼາຍຄົນໄປ ໄດ້ສຽງນິຍົມ. ແຕ່ວ່າເມື່ອເຖິງວ່າຜູ້ທີ່ໄປແລ້ວເນາະ ໄປສະໜັບສະໜູນ ຫາກແຕ່ວ່າຈະຫາກມີການປະພຶດ ຫຼື ຄວາມຄິດທີ່ວ່າບໍ່ສອດຄ່ອງກັບບຸກຄົນທີ່ເບິ່ງເຮົາຫັ້ນນະ ວ່າ ຫຼືວ່າບາງຄົນກໍແມ່ນຢາກໃສ່ຮ້າຍປ້າຍສີເຮົາ ວ່າການເຮົາເຮັດຫັ້ນນະ ມັນບໍ່ແມ່ນວ່າເຮົາຊິເປັນນັກສືບ ຫຼືວ່າເຮົາຢາກອອກຈາກທະຫານນີ້ ບໍ່ແມ່ນວ່າຊິໄປຂ້າໄປຕາຍ ບໍ່ແມ່ນຊິໄປເຮັດຫຍັງໃຫ້ໃຜຫັ້ນນະ. ແຕ່ວ່າກໍຖືກຈັບ. ອັນນັ້ນມັນເລື່ອງການທີ່ວ່າເພິ່ນສັ່ງຊານະ ຄວາມດີທີ່ວ່າຈະໄປຊ່ອຍຊຸກຍູ້ຫັ້ນ ຂ້ອຍກໍຊົມເຊີຍ ຂ້ອຍກໍດີໃຈນຳເຈົ້າ ຂ້ອຍຍ້ອງຍໍ. ຫາກແຕ່ວ່າເຈົ້າເຄີຍພົວພັນກັບຝຣັ່ງ ເຈົ້າຂໍລະລ້າວທະຫານ ອອກຈາກທະຫານ ຈາກອັນນີ້ ອັນນີ້ແມ່ນເພິ່ນໂຈມຕີເຈົ້າ ເພິ່ນບໍ່ມັກ ໂຕນີ້ເພິ່ນຈັບເຈົ້າ ບໍ່ແມ່ນເພິ່ນຈັບເຈົ້າຍ້ອນເຈົ້າໄປຊົມເຊີຍຫັ້ນນະ. ມັນ ຄັນຊິເວົ້າວ່າ ເຫັນວ່າເຮົາໄປຊົມ ອັນນ່າ ຊົມເຊີຍເພິ່ນ ແລ້ວເພິ່ນຊິບໍ່ຈັບຍ້ອນເຮົາບໍ່ມັກເຮັດອັນນີ້ ມັນເປັນອັນນັ້ນນະ. ເຂົ້າໃຈ. ເມື່ອວ່າໄປພຸ້ນເນາະ ມັນກະຄືຮູ້ຫັ້ນແຫຼະ ຊີວິດຢູ່ໃນຄຸກ ຊີວິດນັ້ນຕ້ອງໄດ້ໄປໃສກໍຕ້ອງມີຄົນຈີ້ ມີຄົນໄປ ຂຶ້ນພູກໍໄດ້ຂຶ້ນ ຕັດໄມ້ຕັດຕອກ ແກ່ໄມ້ແກ່ຂອນ ໄປຫາຟືນຖາງໄຮ່ ປູກສຳພະພີຫັ້ນແຫຼະ. ຄືກັນກັບວ່າເຮົາບໍ່ແມ່ນຄົນເຮົາເອງ ເຮົາບໍ່ມີຄວາມຄິດ ບໍ່ມີນັ້ນໄດ້ນະ ເຮົາບໍ່ມີປາກ ບໍ່ມີສຽງຫຍັງ ໝາຍຄວາມວ່າເຮັດນີ້ກໍເຮັດ ເຮັດນັ້ນກໍເຮັດ ເພິ່ນຊິຂ້າ ຊິຮ້າຍ ຊິດ່າ ຊິວ່າແນວໃດ ມັນກໍ ເຮົາໝົດສິດເດ້ ເຮົາບໍ່ມີສິດຊັ້ນນະ. ອາຍຸຈັກປີແລ້ວໄປຢູ່ສູນສຳມະນາ ຈັກປີ? ຕອນນັ້ນກໍ ເອົາເດີ ກໍບໍ່ແກ່ປານໃດເດ້ 19 ປີ. 19 ປີ ໄປຢູ່ພຸ້ນໄດ້ 4 ປີເຄິ່ງ. ຈັ່ງວ່າມີໂອກາດໄດ້ມາ ຍ້ອນວ່າມີອັນອາຈານເກົ່າທີ່ໄປເຫັນ ກໍເລີຍວ່າ ດຽວນີ້ເພິ່ນກໍເສຍລະເນາະ ຜູ້ທີ່ຊ່ວຍເຫຼືອນະ ກະຈຶ່ງໄດ້ມາວຽງຈັນ. ແລ້ວພໍ່ນີ້ຮູ້ສຶກວ່າຄຽດແຄ້ນ ຫຼືວ່າຮູ້ສຶກວ່າຄັນຈະໂທດຜູ້ໃດຜູ້ໜຶ່ງນີ້ ມີໃຜແດ່ທີ່ຄວນຈະໂທດໃນສິ່ງທີ່ເກີດຂຶ້ນນີ້ ເປັນຝ່າຍທາງຝ່າຍໃດ ຫຼືວ່າຝ່າຍໜຶ່ງບໍ່ ຫຼືວ່າອັນນີ້ມັນເປັນສິ່ງທີ່ເກີດຂຶ້ນ ເພາະວ່າຈັ່ງໃດມັນກໍຕ້ອງເກີດຂຶ້ນຢູ່ແລ້ວ ຄິດຈັ່ງໃດກ່ຽວກັບເລື່ອງນີ້ວ່າໃຜຕ້ອງໂທດ ຫຼືວ່າໃຜຕ້ອງອັນນັ້ນນະ? ອັນນີ້ນີ້ມັນເປັນເລື່ອງທີ່ ອັນໜຶ່ງລະ ເຮົາຄິດໄປໄກບ່ອນວ່າ ເຮົາຫຼຽວເຫັນວ່າ ອອກຈາກວຽງຈັນເນາະ ກໍຂຶ້ນໄປຊຽງຂວາງ ທີ່ວ່າ ແລ້ວຄິດວ່າບ່ອນຫັ້ນກໍແມ່ນພື້ນຖານການປະຕິວັດ ແລ້ວກະຊິມີການຈັດຕັ້ງແໜ້ນໜາເລື່ອງການປ້ອງກັນ ການນັ້ນການນີ້ ເພິ່ນວ່າຊັ້ນຊະ. ເບິ່ງໄປເບິ່ງມາຫັ້ນ ຍ້ອນວ່າມາຄິດເຫັນສ່ວນຕົວວ່າ ຢູ່ກັບອັນນັ້ນນະ ລະບອບນີ້ນະ ຄົງຊິຖືກຈັບອີກ. ເພາະວ່າຄັນເຮົາເວົ້າຄືຈັ່ງຊີ້ນີ້ນະ ລະຈະຕ້ອງຖືກຈັບອີກ ຄັນຄືແຕ່ກ່ອນ. ແຕ່ວ່າດຽວນີ້ກໍບໍ່ຮູ້ຈັກແລ້ວ ມັນໄປເວົ້າແນວນີ້ ຢູ່ພຸ້ນກໍຊິຖືກຈັບອີກກໍບໍ່ຈັກ. ຫັ້ນນະ ໝາຍຄວາມວ່າ ເຮົາຊິໄປຖືກຈັບໄປອີກນີ້ ໝາຍຄວາມວ່າຖືກຈັບບາດນີ້ແມ່ນຕາຍເລີຍ. ກໍຍັງ ກໍຍ້ອນວ່າເຮົາຢາກມີຊີວິດຢູ່ຫັ້ນແຫຼະ. ຈັ່ງ ຄັນຊິວ່າ ອັນນ່າ ບເລມໃຜ ຫ້ວຍ ກໍວ່າຈະວ່າບເລມລະບອບການປົກຄອງໃນຕອນນັ້ນແຫຼະ. ວ່າຊັ້ນຊະ ຂອງອັນນັ້ນນະ ມັນບໍ່ໜ້າທີ່ວ່າຈະຕ້ອງທໍລະມານກັນສ່ຳນັ້ນນະ. ແຕ່ວ່າຈັ່ງໃດຈັ່ງເອົາກັນໄປທໍລະມານກັນດອກ. ເຫດຜົນ ຫຼືວ່າພາສາເຮົາປາກເວົ້າ ເຮົາກໍເວົ້າເຂົ້າໃຈກັນຢູ່ນະ. ເປັນຫຍັງບໍ່ເວົ້າ ບໍ່ຖາມກັນຄັກແນ່ວ່າເປັນ ມີເຫດມີຜົນຄັກແນວໃດ? ເປັນຫຍັງຈຶ່ງບໍ່ ອັນນັ້ນນະ ໃຫ້ມັນໄດ້ລາຍລະອຽດກ່ອນ ວ່າເຮົານີ້ເປັນຄົນຢາກທຳລາຍຊາດ ທຳລາຍບ້ານ ທຳລາຍເມືອງແທ້ບໍ່? ນັ້ນນະ ແລ້ວຄັນວ່າເປັນແນວນັ້ນ ເຮົາກໍຄິດວ່າ ໂອ້ ອັນໜຶ່ງ ຊີວິດຂອງຕົວເອງ ຢ່າຕ້ອງສ່ຽງ ຄັນຖ້າຢູ່ຕໍ່. ອັນທີສອງ ເລື່ອງການຄອງຊີບເຮົາເດ້ ເມື່ອເຫັນຜູ້ອື່ນທີ່ວ່າຮຽນມານະ ໄດ້ສ່ຳນັ້ນ ກໍໄດ້ຢູ່ສ່ຳນັ້ນ ຖ້າບໍ່ລັກ ບໍ່ກອບບໍ່ໂກຍແດ່. ຄັນຖ້າກອບໂກຍແດ່ ພໍສ່ອນນັ້ນແດ່ ກໍພໍໄດ້ດີແດ່. ວ່າຊັ້ນ ບັດນີ້ເຮົາເປັນຄົນທີ່ວ່າບໍ່ຊ່າງທີ່ຈະໄປລັກໄປກອບໄປໂກຍ ສ່ຽງຊິຢູ່ເຮັດຫຍັງຫັ້ນນະ. ເອົ້າ ຄັນຕາຍກໍຕາຍລົງນ້ຳຂອງນີ້ຊະ. ກໍມີແຕ່ເທົ່ານັ້ນນະ ຈັ່ງຕັດສິນໃຈນະ. ມາຄິດວ່າ ໂອ້ ເຮົາຢູ່ນີ້ ຊີວິດຂອງເຮົາຄືຊິບໍ່ໄປຮອດໃສດອກ ຫັ້ນນະ. ຄັບ ແລ້ວອັນຄົນເຈັດຄົນທີ່ໄປນຳນີ້ ແມ່ນໃຜ ສ່ວນຫຼາຍກໍເປັນນັກແພດສາດຄືກັນບໍ່? ນັກສຶກສາແພດສາດເບິດ. ແຕ່ແມ່ນຫຍັງເກີດຂຶ້ນ ແລ້ວສະເພາະຄົນເຈັດຄົນນີ້ລອດມາທັງເຈັດບໍ່ ຫຼືວ່າເປັນຈັ່ງໃດ? ໜ້າເສຍໃຈ ອັນນ່າ ຜູ້ໜຶ່ງຜູ້ທີ່ຮຽນຈົບດັອກເຕີ ຖືກຈັບໄດ້ ຖືກຈັບໄປ ແລ້ວກະເມຍຢູ່ວຽງຈັນກະຮຽນດັອກເຕີກັນ ຖືພາ. ແລ້ວຕັດສິນໃຈ ອັນນ່າ ລັກໜີ ແລະ ຖືກຂ້າຕາຍວ່າຊັ້ນ. ແລ້ວບໍ່ເຫັນວ່າຂ້າຕາຍຢູ່ໃສ ມີແຕ່ສົ່ງລາຍງານຄືນວ່າຂ້າຕາຍ. ຜູ້ທີ່ວ່າໂຕນໜີຈາກຄຸກ ທີ່ວ່າໄປໂດຍບໍ່ມີປືນມີຫຍັງ ຄົນບໍ່ຮູ້ຈັກຫຍັງນະ ໝາຍຄວາມ ຄັນຊິເວົ້າລະ ຄົນທີ່ວ່າມີແຕ່ຮຽນໜັງສືພຸ້ນ ເຄີຍມີແຕ່ຮຽນໜັງສືເທົ່ານັ້ນ ມາໄດ້ເມຍກໍເອົາເມຍເທື່ອປີສຸດທ້າຍລະ. ແລ້ວກະ ກໍຊິເວົ້າລະ ດັອກເຕີຢູ່ເມືອງລາວລຸ້ນທຳອິດວ່າຊັ້ນຊະ. ກໍມີຜູ້ດຽວຫັ້ນ ໄປຊຽງຂວາງ ກໍເລີຍວ່າໃຈບໍ່ທຸ່ນທ່ຽງ ອົດບໍ່ໄດ້ ກໍເລີຍລອຍໜີແນວໃດບໍ່ຮູ້ ບໍ່ມີໃຜຮູ້ ກໍເລີຍວ່າສອງສາມມື້ຕໍ່ມາກໍວ່າເຂົາຂ້າແລ້ວ. ອັນນີ້ອາດຈະເປັນເພາະວ່າຂ້າແທ້ຫຼືບໍ່ແທ້ເຮົາກໍບໍ່ຮູ້ ບາງທີເຂົາອາດຈະຂູ່ກໍໄດ້ແມ່ນບໍ່? ອາດຈະເປັນຄວາມຈິງຫຼາຍກ່ອນ ເພາະວ່າຫຼັງຈາກນັ້ນມາເນາະ ຫຼັງຈາກທີ່ 4 ປີຕໍ່ມາໄດ້ພົບກັບສາດສະດາຈານທີ່ວ່າໄປເຫັນ ໄປພໍ້ ແລ້ວຄືເພິ່ນເຄີຍສອນຢູ່ໂຮງຮຽນແພດສາດ ແລ້ວເຄີຍອັນນັ້ນນະ ເປັນຫົວໜ້າໂຮງໝໍມະໂຫສົດ. ໄປເຫັນກໍໂດຍສະເພາະຂ້າພະເຈົ້າກັບລາວທີ່ວ່າເຄີຍຮັກແພງກັນ ເຄີຍຫຼິ້ນກິລາ ຫຼິ້ນປິງປອງ ຫຼິ້ນວອລເລບອລ ແມ່ນຫຍັງລະ ເຄີຍ ຄັນຊິເວົ້າລາວຫຼິ້ນດົນຕີ ລາວກໍມັກມ່ວນ ມັກຮ້ອງເພງແມ່ນຫຍັງຫັ້ນນະ. ລະໄປເຫັນລະຈັ່ງວ່າ ມີແຕ່ເວົ້າຄຳດຽວວ່າ ອົດທົນເດີ ວ່າຊັ້ນເດ. ເຮົາຊິໄປແລ່ນເບິ່ງ ເອົາພວກໂຕມາ ແລະ ຫຼັງຈາກນັ້ນມາ 3 ເດືອນ ກໍເລີຍໄດ້ກັບມາວຽງຈັນໝົດຫັ້ນນະ. ທັງຫົກຄົນ ເພາະວ່າຜູ້ໜຶ່ງຕາຍໄປກ່ອນແລ້ວ. ແລ້ວກໍໝູ່ຄູ່ທັງໝົດກໍຢູ່ ໝົດ ມີແຕ່ຂ້າພະເຈົ້າທີ່ວ່າໃຈນ້ອຍກ່ອນໝູ່. ມີຄວາມຢ້ານຫຼາຍກ່ອນ ກໍເລີຍຈັ່ງວ່າໄດ້ໂຕນ. ອະທິບາຍໃຫ້ຟັງໜ່ອຍບໍ່ ເພາະຢູ່ຕອນເວລາຢູ່ສູນສຳມະນາຫັ້ນ ການກິນຢູ່ເປັນແບບໃດ ແລະ ຕ້ອງເຮັດວຽກຫຍັງແດ່ ແລະກະອັນທີສາມກໍຄືວ່າ ແມ່ນຫຍັງເປັນແຮງຈູງໃຈທີ່ເຮັດໃຫ້ໂຕເອງມີຊີວິດຢູ່ມາລອດໄດ້? ມີຄວາມຫວັງຫຍັງແດ່? ເອົາ ມັນມີສອງຕອນເນາະ. ອັນຕອນທີໜຶ່ງລະແມ່ນວ່າຕອນໄປຖືກຄຸກ. ຕອນຖືກຄຸກນີ້ ໂອ້ ເລື່ອງການກິນການຢູ່ນີ້ກໍບໍ່ຢາກເວົ້າແລ້ວເວີຍ ມັນເຫີໂພດ. ມີເຂົ້າຊື່ໆນະ ເຂົ້າພໍກິນ ເຂົ້າດີໆນະ. ເຂົ້າສ່ວນຫຼາຍລະແມ່ນເຂົ້າທີ່ວ່າເສດເຫຼືອເຂົາແລ້ວ ມີຂີ້ຫີນ ມີຫຍັງບັກຫຼາຍໆ. ອັນຊິເວົ້າລະ ອັນນ່າ ໂອ້ ຄັນຊິເວົ້າລະບໍ່ມີໃຜກິນ ມັນຊະເຂົ້ານັ້ນນະ. ແຕ່ພວກເຮົາຄົນຄຸກຕ້ອງກິນ. ກ່ອນຊິກິນໄດ້ ຫຼັງຈາກທີ່ມັນສຸກ ຕ້ອງໄດ້ເອົານ້ຳໃສ່ ແລ້ວຄົນເອົາເຂົ້າໃຫ້ຂີ້ຫີນມັນຢູ່ລຸ່ມ ແລ້ວກິນເຂົ້າທາງເທິງ. ແລະອາຫານບໍ່ມີ ນ້ອຍນັກດອກນະ ດອກຊິມີຊີ້ນຕອນໜຶ່ງສ່ຳຜົມ ກິນເຂົ້າກັບເກືອ ຫຼືຫາເກັບຫຍ້າເກັບຜັກກິນນຳແຄມຮົ້ວນະ. ກ່ອນ ຕອນເພິ່ນໄຂປະຕູຮົ້ວອອກມາແລ້ວ ມີຜັກຫຍັງກໍເກັບນຳແຄມຫັ້ນນະ. ເລື່ອງການກິນການຢູ່ນີ້ກໍບໍ່ເວົ້າເນາະ ມັນຮ້າຍກ່ອນອັນນ່າ ມັນຮ້າຍກ່ອນອັນຫຼາຍໆອັນຫັ້ນນະ. ເວົ້າເລື່ອງການເປັນການຢູ່ ມັນກໍ ຜູ້ເປັນກໍເປັນ ຜູ້ຕາຍໄປກໍຕາຍໄປແລ້ວນະ. ມີຫຼາຍຄົນກໍຕາຍຢູ່ຄຸກຍ້ອນວ່າຂາດອາຫານ ເປັນບວມ ຫຼືວ່າເປັນໂລກອັນອື່ນ ຫຼາຍຄົນກໍຕາຍໄປ. ແລ້ວເປັນຫຍັງຈຶ່ງວ່າຈຶ່ງມີໃຈຢາກຢູ່ຕໍ່? ຄວາມຈິງຫັ້ນ ກໍບໍ່ໄດ້ຄິດຫຍັງຫຼາຍຫຼວງ ມີແຕ່ຄິດວ່າ ໂອ້ ເຮົາຍັງຫາຍໃຈຢູ່ນະ ຫາຍໃຈໄປຕໍ່. ຄັນຮອດມື້ຍາມມັນຕາຍ ເຮົາກໍຊິຕາຍຄືຜູ້ນັ້ນຜູ້ນີ້ຕາຍມາ ຜ່ານມາຫັ້ນລະ. ມັນເຈັບ ມັນໄຂ້ ມັນຕາຍ ຕາຍ ຈຳເປັນ. ແຕ່ວ່າເຮົາຍັງຫາຍໃຈໄດ້ນີ້ ກໍຫາຍໃຈໄປຕໍ່. ມີຫຍັງເຮັດກໍເຮັດໄປໃຊ້ ເພິ່ນຢາກໃຊ້ ເພິ່ນຢາກເຮັດແນວໃດກໍຢາກຂຶ້ນພູຂຶ້ນຜາ ຊິເຮັດນີ້ ເຮັດໄປ. ມີແຕ່ວ່າຮັບເອົານີ້ ຢູ່ໄປໄດ້ ມີແຕ່ວ່າຍ້ອນຄວາມເຮົາຮັບເອົາຊື່ໆ. ຄັນເຮົາຮັບບໍ່ໄດ້ແມ່ນເຮົາຕາຍ. ໃນການນອນການຢູ່ນີ້ ເຮັດນອນຢູ່ໃສ ກິນຢູ່ໃສ ການນອນກໍໄມ້ແປ້ນ ແລ້ວມັນກໍລຽນກັນໄປບັກຍາວໆ ແລ້ວກໍໄປລຽນກັນໄປ ແລ້ວກໍມີສາກເຂົາເຈົ້າ ເຂົາສານແບບເອົາຫຍ້າແຝກຫຍ້າຫຍັງບໍ່ມາສານນະ ສານແລ້ວກໍພໍໄດ້ປູ ປູແລ້ວກໍຜ້າຫົ່ມບາງໆດອກ ແລ້ວເພິ່ນວ່າໄດ້ມາຈາກຫວຽດນາມ ຫຼືວ່າໃສ ໄປເຈົ້າບາງໆດອກ ແລ້ວກໍເອົາມາປູ ກໍສ່ຳກັບນອນແປ້ນຫັ້ນລະ ແລ້ວກໍຜ້າຫົ່ມອັນໜຶ່ງບໍ່ສອງອັນກໍຫົ່ມກັນໄປ. ກໍ ນອນລຽນກັນຄະດອກ ຢູ່ຊຽງຂວາງກໍໜາວ ໂອ້ຍ ລຽນກັນໄປນັ້ນແຫຼະ ກໍລຽນແປະກັນນັ້ນແຫຼະ ມັນຫ້ອງນ້ອຍໆເດ້ ໃສ່ຫຼາຍຄົນ. ໄດ້ຕິດຕໍ່ກັບຄອບຄົວຢູ່ນອກສູນບໍ່ ໃຫ້ຮູ້ວ່າໂຕເອງຍັງປອດໄພ ຍັງມີຊີວິດຢູ່ ໄດ້ມີການພົວພັນກັນເລີຍບໍ່? ບໍ່ ບໍ່ມີໃຜຮູ້ ບໍ່ມີໃຜຮູ້ວ່າເປັນຕາຍຮ້າຍດີແນວໃດ ຕິດຕໍ່ບໍ່ໄດ້. ແລ້ວອັນນັ້ນນະ ຜູ້ຊິຮູ້ໄດ້ຫັ້ນນະ ເພິ່ນທີ່ຊິຮູ້ໄດ້ມີແຕ່ວ່າ ອັນນະ ລູກເຈົ້າ ຫຼານເຈົ້າ ອັນນະ ຢູ່ຊຽງຂວາງເດີ. ມີແຕ່ເທົ່ານັ້ນລະ ທີ່ວ່າ ໂອ້ ຖືກຈັບໄປ ໄປຖືກ ອັນ ຖືກຄຸກ ຖືກຄາ ຖືກນັ້ນນີ້ ມັນບໍ່ແມ່ນຊິເລື່ອງເປີດແປນ ເພິ່ນຕ້ອງອັດໄວ້ ອັດເທົ່າທີ່ຈະອັດໄດ້. ແລ້ວຄອບຄົວຂອງພໍ່ນີ້ ຫຼັງຈາກທີ່ເພິ່ນ ຫຼັງຈາກອອກມາແລ້ວ ກໍຄືຊິໄດ້ເວົ້ານຳກັນເນາະ ເພິ່ນກໍຄືຊິບອກເລົ່າໃຫ້ຟັງວ່າ ຕອນເວລາ 4 ປີນັ້ນ ເພິ່ນຄິດວ່າຈັ່ງໃດ ວ່າເນຍ ພໍ່ນີ້ຢູ່ໃສ? ເພິ່ນຮູ້ວ່າ ຂ້ອຍຢູ່ຊຽງຂວາງ ມີແຕ່ຮູ້ເທົ່ານັ້ນ. ແລ້ວພໍ່ກຳລັງວ່າຊິຂຶ້ນໄປຢາມຢູ່ຊຽງຂວາງ ຂຶ້ນມາຮອດວຽງກໍພໍດີອັນນັ້ນ ຂ້ອຍພໍດີໄດ້ມີໂອກາດໄດ້ອອກຈາກຊຽງຂວາງມາຮອດວຽງ ມາໄປເຈີເພິ່ນຢູ່ວຽງ ເພິ່ນຊິໄປຫາແລ້ວ. ຫຼັງຈາກ 4 ປີ ເພິ່ນກໍພະຍາຍາມ ເພິ່ນກໍຢາກພະຍາຍາມໄປຫານະ. ຮູ້ ໄດ້ຍິນຂ່າວວ່າພຸ້ນແຫຼະ ຢູ່ຊຽງຂວາງພຸ້ນ. ເພິ່ນກໍຮູ້ວ່າເຂົາສູນສຳມະນາບໍ່? ຮູ້ຖືກວ່າຖືກຈັບ ເພາະວ່າມີຄົນໂຕນອອກຈາກຄຸກແລ້ວໄປຖືກຈັບ ຈັບແລ້ວເຂົາສົ່ງໄປອັດຕະປື. ແລ້ວກໍພໍດີອັນຂ່າວໄປຮອດພໍ່ ຕົວນີ້ອີກອັນໜຶ່ງນະ. ຈັ່ງວ່າມັນ ການທີ່ອັນນັ້ນນະ ມາຮອດວຽງຈັນແລ້ວ ເພິ່ນກໍມາຮອດນັ້ນ ຈຶ່ງມາເວົ້າສູ່ກັນຟັງຫັ້ນນະ. ເພິ່ນກໍເວົ້າເລື່ອງລາງເລື່ອງຫຍັງຫັ້ນແຫຼະ ຫຼາຍແນວ ເພິ່ນເວົ້າ ແລ້ວກໍ ເລົ່າໃຫ້ຊີວິດປະຈຳວັນເບິ່ງ ຢູ່ສູນສຳມະນາ ຕັ້ງແຕ່ຕື່ນແຕ່ເຊົ້າຈົນຮອດເວລາໄປນອນນີ້ເຮັດຫຍັງແດ່? ຕື່ນແຕ່ເຊົ້າເນາະ ປະມານ 7 ໂມງ 7 ໂມງເຄິ່ງ. ມັນມີສອງຂັ້ນຕອນ. ເວົ້າເລື່ອງ ບໍ່ ເວົ້າເລື່ອງຕຸກນີ້ລະ ໂຕວ່າໄປທຳອິດນີ້ລະ ໂຕໄປທຳອິດ. ໄປຮອດຫັ້ນປຶບເນາະ ຫຼັງຈາກທີ່ວ່າເພິ່ນສອບສວນແລ້ວ ເພິ່ນກໍ ອັນນັ້ນນະ ຜູ້ທີ່ໃສ່ໂສ້ຂາ ຫຼືວ່າໃສ່ກັບມື ເພິ່ນກໍເອົາກັບມືອອກ ໂສ້ຂາປະຊະກ່ອນ ຈົນກວ່າວ່າມັນເຄລຍ 3-4 ເດືອນ ເພິ່ນບອກ. ຕື່ນເຊົ້າຂຶ້ນມາ ເຈົ້າກໍຕ້ອງອອກມາໄປຂີ້ໄປຍ່ຽວ ອອກມາແລ້ວກໍມາລຽນແຖວ ເພິ່ນກໍວ່າ ແລ້ວກໍມີພວກອັນນັ້ນນະ ພວກຄຸມຄຸກຫັ້ນແຫຼະ ກໍວ່າ ຕ້ອງການຄົນໄປຊ່ອຍຄອບຄົວນັ້ນສາມຄົນ ຕ້ອງການຄົນໄປຂຸດນາ ເພິ່ນກໍໃຫ້ຄົນອອກໄປສາມຄົນ ອອກໄປສາມຄົນ ໄປຊ່ອຍຄອບຄົວນັ້ນ ຊ່ອຍຄອບຄົວນັ້ນສີ່ຄົນ ໄປຂຸດນາ ຊ່ອຍຜູ້ນັ້ນຫ້າຄົນ ກໍແຍກກັນໄປ ແຍກກັນໄປຫັ້ນນະ. ແລ້ວກໍໄປເລື່ອຍໄມ້ເທົ່ານັ້ນຄົນ ເພິ່ນກໍ ແລ້ວກໍແຕ່ລະໄປ ແຕ່ລະຈຸດກໍມີກາດໄປນຳຫັ້ນນະ. ແລ້ວໄປຊ່ອຍເຂົາ ໄປຊ່ອຍເຂົາ ແລ້ວກໍມາກິນເຂົ້າ ໝູ່ປະມານ 11 12 ໂມງ ນອນພັກຜ່ອນ. ກິນເຂົ້ານີ້ເຮັດເອງບໍ່ ຫຼືໃຜເຮັດໃຫ້? ມີອັນນ່າ ມີຜູ້ເປັນອັນນັ້ນນະ ຂອງເພິ່ນເນາະ ອ້າຍລ້ຽງ ພວກ ໝາຍພວກນີ້ ໝາຍວ່າພວກນີ້ແມ່ນໜຶ້ງເຂົ້າ ຫຸງເຂົ້າ ຕົ້ມນ້ຳ ຫຼືວ່າໄປຊອກຜັກຊອກຫຍ້າ ຊອກ ຊື້ມັນຊື້ຫຍັງ ທີ່ວ່າພໍຊື້ໄດ້ ມາເຮັດສູ່ເພິ່ນກິນຫັ້ນ ແລ້ວກໍໃສ່ໂຕະບັກຍາວໆ ແລ້ວກໍກິນນຳກັນ ຖ້ວຍໃຜຖ້ວຍມັນ ແລ້ວກໍຕັກເອົາ ແລ້ວກໍມາພັກຜ່ອນໜ້ອຍໜຶ່ງ ແລ້ວກໍຕອນແລງມາກໍເຮັດຄືເກົ່າຫັ້ນ ກໍຈົນຮອດ 5 ໂມງບໍ ມາແລ້ວກໍໄປຢູ່ໃນຄຸກຫັ້ນແຫຼະ ດັງແປກ ເພາະມັນອຸ່ນແດ່ ເພາະມີແສງໄຟເດ້ ບໍ່ມີໄຟຟ້າຫຍັງເດ້ ແປກເນາະ ໃສ່ແປກເນາະ ບ້ານເຮົາຢູ່ຊຽງຂວາງເດ້ ເອົາແປກມາໄຕ້ ພໍໄດ້ຍິນ ພໍໄດ້ເບິ່ງ ພໍມີແນວເຫັນ ພໍໄດ້ເຫັນໜ້າກັນ ນັ່ງລົມກັນເລັກໆນ້ອຍໆ ເວົ້າເລື່ອງນັ້ນເລື່ອງນີ້ ບາງຄົນກໍເວົ້າຕະຫຼົກ ບາງຄົນກໍຮ້ອງ ບາງຄົນກໍລຳ ບາງຄົນກໍນັ່ງ ບາງຄົນກໍນອນກາຍໜ້າຜາກຊັ້ນນະ. ແຕ່ລະມື້ມັນກໍເປັນລັກສະນະຈັ່ງຊັ້ນວ່າຊັ້ນຊະ. ຈົນກວ່າວ່າ ຄັນວ່າຜູ້ມີໂສ້ກໍໄດ້ໄປເຮັດໃກ້ແດ່ ຂຸດດິນຂຸດຫຍັງກໍຢູ່ໃກ້ຫັ້ນ ໄປໄກຍາກເດ້. ຄັນວ່າບໍ່ມີໂສ້ໃສ່ຂາ ກໍໄປໄກແດ່ ບາງເທື່ອກໍຂຶ້ນປີນພູປີນຜາໄປເລື່ອຍໄມ້ ຕັດໄມ້ ຫຼືວ່າຕັດຕົ້ນກ້ວຍມາລ້ຽງໝູ ຊັ້ນກໍມີ. ຫຼືວ່າໄປບ້ານປະຊາຊົນໄປຊື້ຂອງຢູ່ຂອງກິນ ຊື້ມັນ ຊື້ຜັກຊື້ຫຍັງມາກິນກໍມີ ຊັ້ນນະ. ແຕ່ວ່າກໍຕ້ອງເຮັດຈັ່ງຊັ້ນໄປຕະຫຼອດນະ ພາຍໃນ 2-3 ປີ.